ລາວ ແລະ ຫວຽດນາມໄດ້ຈັດສຳມະນາວິທະຍາສາດເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍຈະສັງລວມເປັນຂໍ້ມູນໃນການນຳສະເໜີທາງດ້ານນະໂຍບາຍ ເພື່ອເປັນການລາຍງານຕໍ່ສອງພັກ ແລະ ລັດຖະບານ ໃນການໃຫ້ສາມາດຜັນຂະຫຍາຍເຂົ້າສູ່ພຶດຕິກຳຕົວຈິງ ແລະ ກໍເປັນບ່ອນອີງທີ່ໜັກແໜ້ນທາງດ້ານທິດສະດີ ເພື່ອເປັນການສ້າງພື້ນຖານທາງດ້ານເສດຖະກິດໃຫ້ມີຄວາມເຂັ້ມແຂງ. ເພື່ອເປັນການຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ເປັນຮູບປະທຳ ແລະ ຍົກລະດັບການຄົ້ນຄວ້າວິທະຍາສາດໃນດ້ານທິດສະດີ ແລະ ພຶດຕິກຳຕົວຈິງ ໃຫ້ມີຄວາມໜັກແໜ້ນເລິກເຊິ່ງໃນການນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ. ໃນມື້ວັນທີ 5 ສິງຫາ 2026 ນີ້ ທີ່ນະຄອນຫຼວງວຽງຈັນ, ເຊິ່ງໄດ້ມີການຈັດສຳມະນາວິທະຍາສາດລາວ-ຫວຽດນາມ ພາຍໃຕ້ຫົວຂໍ້ ເສດຖະກິດເອກະລາດເປັນເຈົ້າຕົນເອງ, ຂໍ້ລິເລີ່ມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບົດຮຽນປະສົບການຂອງສາທາລະນະລັດສັງຄົມນິຍົມຫວຽດນາມ. ໂດຍໃນປີນີ້ເຈົ້າພາບແມ່ນສະຖາບັນຄົ້ນຄວ້າວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ເຂົ້າຮ່ວມໂດຍມີຮອງສາດສະດາຈານປະລິນຍາເອກ ດວນ ມິງ ຮວນ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ ແລະ ທ່ານປະລິນຍາເອກ ອະນຸພາບ ຕຸນາລົມ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານປະລິນຍາເອກ ລີເບີ ລີບົວປາວ ກຳມະການສູນກາງພັກ, ປະທານສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ ແລະ ສາດສະດາຈານປະລິນຍາເອກ ເລ ວັນເລີຍ ກຳມະການຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ປະທານສະຖາບັນດິດວິທະຍາສາດສັງຄົມຫວຽດນາມ, ໂດຍມີຜູ້ຕາງໜ້າຈາກທັງສອງຊາດນີ້ເຂົ້າຮ່ວມ. ການສຳມະນາໃນຄັ້ງນີ້ແມ່ນໄດ້ນຳສະເໜີທາງດ້ານທິດສະດີ, ຜົນສຳເລັດ ແລະ ບົດຮຽນອັນລ້ຳຄ່າ ຈາກ 40 ປີແຫ່ງການປ່ຽນແປງໃໝ່ຂອງລາວ ແລະ ຫວຽດນາມ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສະເພາະກໍແມ່ນການແກ້ໄຂສາຍພົວພັນສັດຈະວິພາກລະຫວ່າງການເປັນເຈົ້າຕົນເອງ ແລະ ການເຊື່ອມໂຍງສາກົນ. ນັກວິທະຍາສາດຂອງສອງຊາດຈະໄດ້ຮ່ວມກັນໃນການສົນທະນາແລກປ່ຽນຢ່າງ ແລກປ່ຽນບົດຮຽນ ກໍຄືແລກປ່ຽນໃນການແລກປ່ຽນຄຳຄິດຄຳເຫັນກ່ຽວກັບການພັດທະນາກຳລັງການຜະລິດທີ່ທັນສະໄໝ ບົນພື້ນຖານວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ແລະ ການຫັນເປັນດິຈິຕອນ ເພື່ອເປັນບ່ອນອີງໃນການວາງນະໂຍບາຍ ແລະ ແຜນພັດທະນາເສດຖະກິດສັງຄົມຂອງທັງສອງປະເທດໃນຕໍ່ໜ້າໃຫ້ມີປະສິດທິພາບ ແລະ ປະສິດທິຜົນ. ຜົນສຳເລັດຂອງການສຳມະນາໃນຄັ້ງນີ້ແມ່ນຈະຖືກສັງລວມເປັນຂໍ້ມູນສະເໜີແນະທາງດ້ານນະໂຍບາຍ ເພື່ອລາຍງານຕໍ່ສອງພັກ ແລະ ລັດຖະບານ ໃຫ້ສາມາດຜັນຂະຫຍາຍເຂົ້າສູ່ພຶດຕິກຳຕົວຈິງ ແລະ ເປັນບ່ອນອີງທີ່ໜັກແໜ້ນ ແລະ ໃນການປະຕິບັດເປົ້າໝາຍຂອງພັກ ແລະ ລັດຖະບານ ໃນການນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງມີຄຸນນະພາບໃນທ້າຍປີ 2026 ນີ້ ແລະ ບາດກ້າວກະໂດດໄປສູ່ການຫັນປ່ຽນເປັນປະເທດທີ່ມີລາຍຮັບປານກາງສູງໃນປີ 2015 ຕາມວິໄສທັດທີ່ວາງໄວ້.